າແດງ ເມືອງໄຊບູລີ. ຕອນນີ້ມາແວ່ເຊໂນ ໄປຖ່າຍນ້ອງໆ ມ.7 ມີຢູ່ 10 ກວ່າຄົນນີ້ແຫຼະ 14 ຄົນ. ມາຮອດເຊໂນແລ້ວ ແວ່ຊື້ປີ້ງໄກ່. ຕອນນີ້ເຮົາກໍມາຮອດໂຮງຮຽນແລ້ວ ໂຮງຮຽນມັດທະຍົມສົມບູນສາລະພູມ ເຊິ່ງຕັ້ງຢູ່ບ້ານນາແດງ ເມືອງໄຊບູລີ ແຂວງສະຫວັນນະເຂດ. ຮອດແລ້ວ ຮອດແລ້ວ ຮອດແລ້ວ. ເປັນໃດ ເມື່ອຍບໍ່? ຮອດໃສ? ບໍ່ເມື່ອຍ ບໍ່ເມື່ອຍ ບັນຍາກາດດີ. ບັນຍາກາດດີ ດີຈົນຕາລາຍເນາະ. ບັນຍາກາດດີ. ຕອນນີ້ເຮົາມາຮອດໂຮງຮຽນບ້ານນາແດງແລ້ວ. ມາເບິ່ງນ້ອງໆຮຽນ. ຈ໊ະເອ ວ້າຍ ມີແຕ່ຄົນງາມໆ. ໂຕນີ້ຫ້ອງເຈັດຫຍັງເກາະ? 72 72. ມີຈັກຄົນ 72? 31. ໂອ້. ກຳລັງຕິດຕັ້ງເຊັດອຸປະກອນເນາະ. ນີ້ກຳລັງແຕ່ງໂຕ. ຫຼັງຈາກເຮົາເຊັດອຸປະກອນແລ້ວໆ ເຮົາກໍມາເລີ່ມຖ່າຍກັນເລີຍ. ເລີ່ມຖ່າຍດ່ຽວໃຫ້ນ້ອງໆກ່ອນເນາະ. ແຕ່ລະຄົນກໍມີແຕ່ຄົນໜ້າຮັກ. ສາວບ້ານນີ້ມີແຕ່ຄົນໜ້າຮັກເລີຍ. ນີ້. ອັນນີ້ຄືຫຍັງ? ເຮົາບໍ່ພາກໃດ ເຮົາຖ່າຍເອົາເລີຍຄ່ະ. ຊື່ຫຍັງ? ຊື່ນິພາ. ສະຖານະ? ຫຶ? ສະຖານະ? ສະຖານະ ມີແຟນແລ້ວ. ມີແຟນແລ້ວ. ຜູ້ນີ້ເດ້ ຊື່ລິດ. ຮະ? ຊື່ລິດ. ຊື່ລິດ. ໂດຍ ມີແຟນຫຼືໂສດ? ໂສດ. ບໍ່ເໝາະຈີບໄດ້. ເອົາ ເວົ້າຂ້ອຍບໍ່ແນມກ້ອງ ເວົ້າຂ້ອຍບໍ່ແນມກ້ອງ. ຕອນນີ້ເຮົາກໍມາຖ່າຍແບບກຸ່ມ ເອົາສີ່ຄົນກ່ອນ ແລ້ວຈັ່ງຖ່າຍແຕ່ຜູ້ຍິງ ແລ້ວກະຖ່າຍລວມເບິດ. ຫັ້ນເດ ບັດນີ້ເຮົາກໍມາຖ່າຍລວມໃຫ້ເຂົາເຈົ້າ. ສ່ວນຜູ້ຊາຍຈະມີຢູ່ສາມຄົນ ທີ່ເຫຼືອເປັນຜູ້ຍິງໝົດເນາະ. ກຸ່ມນີ້ອຶດຜູ້ຊາຍ. ນ້ອງໆກໍມີແຕ່ຄົນໜ້າຮັກທັງນັ້ນ. ບອກຫຍັງກໍຟັງໆ ບໍ່ຄ່ອຍວຸ່ນວາຍປານໃດ. ຫຼັງຈາກຖ່າຍຢູ່ຫ້ອງແລ້ວ ເຮົາກໍອອກມາຖ່າຍທາງນອກເນາະ, ຖ່າຍແຖວໜ້າຫ້ອງ ແລ້ວກະເລາະຖ່າຍແຖວເດີ່ນ. ໃກ້ແລ້ວແຫຼະ ໜຶ່ງ ສອງ ຫົວເພາະ ຫົວເພາະ. ນີ້ບັນຍາກາດ ເຮົາຊິມາຖ່າຍບ່ອນທີສອງ ເຂົາເຈົ້າປ່ຽນຊຸດແລ້ວ ຖ່າຍແຄມໜອງ ອັນນີ້ໜອງເຂື່ອນບ້ານກາງ ກາງສີໄຄ. ຕອນນີ້ຍ້າຍລົງມາຖ່າຍຢູ່ເນາະ ຢູ່ລຸ່ມ ຢູ່ແຄມໜອງ ແຄມເຂື່ອນ ເຂື່ອນບ້ານກາງ. ຕອນນີ້ປ່ຽນເຄື່ອງກັນໝົດແລ້ວ ມີແຕ່ຄົນເປັນຕາແພງ. ແຕ່ຢາກຊວນໄປຫາຂຸດຈິຫຼໍ່. ເອົາຖື ປິດແດ່. ຕອນນີ້ເຮົາກໍຍ້າຍໂລເຄຊັນລົງມາແຄມເຂື່ອນແລ້ວເນາະ, ກໍຄ້າຍໆແຄມບຶງຫວະບ້ານເຮົາ ຄືບຶງຫວະຢູ່ສະຫວັນເລີຍ. ໂຕນີ້ມັນຊິເປັນເຂື່ອນ ເຂື່ອນບ້ານກາງ ເຂື່ອນອ່າງເກັບນ້ຳນະ. ເດ ເຮົາກໍຊິຖ່າຍໃຫ້ເຂົາເຈົ້າ ຖ່າຍດ່ຽວ ແລ້ວກໍຖ່າຍລວມ. ຫຼັງຈາກນັ້ນເຮົາກໍຊິໄດ້ກັບເຂົ້າສະຫວັນ. ບັນຍາກາດດີໆ ບໍ່ມີແດດເລີຍ. ເຈົ້າມາຫາເຫັດບໍ່? ຄືເຫັນເຈົ້າກົ້ມ ມາຫາເຫັດເຜາະ ຫາເຫັດເຜາະ. ໜຶ່ງ ສອງ ໄປເບິ່ງຮູບກັນເລີຍ.